ບາດນີ້ຂໍ້ທີສອງ ຂໍ້ທີສອງ ທາດລະລາຍອາຊິດອາຊີຕິກ ປຸງແຕ່ງຈາກທາດລະລາຍອາຊິດອາຊີຕິກ 0.1 ໂມນ ຈຳນວນ 50 ມິນລີລິດ ກັບອາຊິດນີຕິກ 0.20 ໂມນ ຈຳນວນ 100 ມິນລີລິດ ແລ້ວຕື່ມນ້ຳອີກ ຈະໄດ້ທາດລະລາຍທີ່ມີຄວາມເຂັ້ມຂຸ້ນເປັນໂມລາເທົ່າໃດ? ຢູ່ໃນຄຳຖາມໂຕນີ້ເນາະ ອາຈານຊິແບ່ງອອກເປັນສອງຂັ້ນຕອນເນາະ. ຂັ້ນຕອນທີໜຶ່ງແມ່ນເບິ່ງຈາກນີ້ເນາະ ທາດລະລາຍອາຊິດອາຊີຕິກ ປຸງແຕ່ງຈາກທາດລະລາຍອາຊິດນີຕິກ 0.1 ໂມນ ຈຳນວນ 500 ມິນລີລິດ ກັບອາຊິດນີຕິກ 0.2 ໂມນ ຈຳນວນ 100 ມິນລີລິດ. ເບິ່ງຮອດນີ້ເນາະ ເຮົາຂຽນກ່ອນອອກມາກ່ອນວ່າເຮົາຮູ້ຫຍັງແດ່. ຂໍ້ທີສອງ ເຮົາຮູ້ທາດລະລາຍອາຊິດອາຊີຕິກ ປຸງແຕ່ງຈາກອາຊິດນີຕິກ 0.1 ໂມນ ຢູ່ໃນນີ້ເນາະ. ຄຳວ່າຫົວໜ່ວຍມັນເປັນໂມນເນາະ ສະແດງວ່າຢູ່ນີ້ມັນຕ້ອງເປັນຄວາມເຂັ້ມຂຸ້ນເນາະ. ຄວາມເຂັ້ມຂຸ້ນທີໜຶ່ງເທົ່າກັບ 0.1 ໂມນເນາະ. ອັນນີ້ກໍຕ້ອງເປັນ V1 ເທົ່າກັບ 50.00 ມິນລີລິດ ເຫັນບໍ່? ຫຍັງອີກ? ກັບອາຊິດນີຕິກ 0.20 ໂມນ ສະແດງວ່າໂຕນີ້ຕ້ອງເປັນ C2 ເທົ່າກັບ 0.20 ໂມນ ຈຳນວນ ອັນນີ້ກໍຕ້ອງເປັນ V2 ເນາະ ເທົ່າກັບ 100 ມິນລີລິດ. ຢູ່ໃນນີ້ເຂົາເຈົ້າວ່າຫຼັງຈາກນັ້ນເນາະ ແລ້ວຕື່ມນ້ຳອີກ. ຄຳວ່າຕື່ມນ້ຳອີກເນາະ ສະແດງວ່າບໍລິມາດຂອງມັນກໍຕ້ອງປ່ຽນໄປ ຄວາມເຂັ້ມຂຸ້ນຂອງມັນກໍຕ້ອງປ່ຽນໄປ ແມ່ນບໍ່? ສະນັ້ນອາຈານຊິໝາຍໃຫ້ ແລ້ວຕື່ມນ້ຳ ສະແດງວ່າໂຕນີ້ຕ້ອງເປັນ V ອາຈານຊິໃຫ້ເປັນ V ໃໝ່ເນາະ. ໃສ່ວ່າ V ໃໝ່ ເພາະວ່າເຮົາຕື່ມນ້ຳໄປເດ້ ບໍລິມາດມັນຕ້ອງປ່ຽນແປງ. ສະແດງວ່າ V ໃໝ່ນີ້ເທົ່າກັບເທົ່າໃດ? 50 ມິນລີລິດເນາະ. ຈະໄດ້ທາດລະລາຍທີ່ມີຄວາມເຂັ້ມຂຸ້ນເປັນໂມລາເທົ່າໃດ? ສະແດງວ່າເຂົາຖາມຫາ C ເຂົາຕ້ອງຖາມຫາ C ໃໝ່ຄືກັນເນາະ. C ໃໝ່ເທົ່າເທົ່າໃດເນາະ? ເປັນໂມລາ. ບາດນີ້ ຖ້າວ່າເຂົາຖາມຫາເປັນໂມລາ ສະແດງວ່າມັນຈະຕ້ອງເປັນອີ່ຫຍັງ? ຫົວໜ່ວຍຕ້ອງເປັນໂມນຕໍ່ລິດ ແມ່ນບໍ່? ຢູ່ໃນນີ້ ເຮົາມາສັງເກດເບິ່ງຫົວໜ່ວຍເຮົາກ່ອນວ່າມັນຖືກຕາມທີ່ເຂົາຕ້ອງການຫຼືບໍ່. ເຂົາຕ້ອງການເປັນໂມນຕໍ່ລິດ ຢູ່ໃນນີ້ ຄວາມເຂັ້ມຂຸ້ນເປັນໂມນຖືກແລ້ວ ແຕ່ວ່າບໍລິມາດເປັນລິດແມ່ນບໍ່? ແຕ່ວ່າຢູ່ນີ້ເຂົາໃຫ້ມາເປັນຫຍັງນີ້ນະ? ເປັນມິນລີລິດ. ສະນັ້ນເຮົາຈະຕ້ອງປ່ຽນຈາກມິນລີລິດເປັນລິດກ່ອນເນາະ, ປ່ຽນຈາກມິນລີລິດເປັນລິດ. ສຳລັບຜູ້ທີ່ວ່າຍັງບໍ່ຈື່ເນາະ ອາຈານບໍ່ຮູ້ປ່ຽນເນາະ ອາຈານຊິປ່ຽນໃຫ້ເບິ່ງຕົວໜຶ່ງເດີ. ຢູ່ນີ້ເຮົາປຽບທຽບເນາະ ຕົວຢ່າງຄືວ່າ 1 ລິດນີ້ເທົ່າກັບ 1000 ມິນລີລິດ ແມ່ນບໍ່? ແຕ່ວ່າເຂົາໃຫ້ມາເທົ່າໃດ? 50.00 ມິນລີລິດ ມັນຊິເທົ່າເທົ່າໃດ? ລິດ ເປັນ x ບໍ່? ສະແດງວ່າ x ກໍຕ້ອງເທົ່າກັບຫຍັງ? ນີ້ຄູນນີ້ຫານນີ້ເນາະ ເອົາ 50 ຄູນ 1 ຫານ 1000 ກໍຕ້ອງອອກຢູ່ 0.05 ລິດເນາະ ອອກ 0.05 ລິດ. ລອງໄປໄລ່ໄປຫານເບິ່ງເດີ ຕົວນີ້ຄູນຕົວນີ້ຫານຕົວນີ້ ແລ້ວອອກ 0.05 ລິດເນາະ. ຕົວນີ້ຄືກັນ ກໍຕ້ອງປ່ຽນມາເປັນລິດເນາະ ປຽບທຽບໃຊ້ສູດຄືເກົ່າເນາະ. ຕົວນີ້ອອກຢູ່ 0.1 ລິດ ຕົວນີ້ກໍປ່ຽນຄືກັນ ອອກຢູ່ 0.05 ລິດຄືກັນເນາະ ຕົວນີ້. ບາດນີ້ເຂົາຖາມຫາ C ໃໝ່ແມ່ນບໍ່? ໃຫ້ພວກນ້ອງໄປເບິ່ງບົດຮຽນຄືນເນາະ. ຢູ່ໃນນີ້ສູດຕົວນີ້ ສູດຊອກຫາ C ໃໝ່ນະ. ຖ້າວ່າ ໃຫ້ເຮົາສັງເກດເບິ່ງກ່ອນເນາະ ຢູ່ໃນນີ້ເນາະ ເຮົາສັງເກດເບິ່ງສິ່ງທີ່ເຮົາຮູ້ມີຫຍັງແດ່ນະ. ເຮົາຮູ້ C1 V1 C2 V2 ແລ້ວກະ C ໃໝ່ V ໃໝ່ ແມ່ນບໍ່? ບາດນີ້ເຮົາໄປເບິ່ງສູດແລ້ວເນາະ ມັນຈະມີສູດທີ່ວ່າ CV ເທົ່າກັບ C1 V1 ບວກ C2 V2 ບວກກິນໄປຮອດ VN CN ແມ່ນບໍ່? ບາດນີ້ CV ຕົວນີ້ອາຈານຊິກຳນົດໃຫ້ມັນເປັນ C ໃໝ່ V ໃໝ່ຊະເນາະ ຕົວນີ້ນະ. ສະແດງວ່າເຮົາກໍແທນໃສ່ສູດເລີຍເນາະ. ສະແດງວ່າເຂົາຖາມຫາ C ຕົວນີ້ນະ C ໃໝ່ນີ້ນະ ເປັນຕົວນີ້ C ໃໝ່ເນາະ ເທົ່າກັບ ແທນ C1 V1 ບວກໃຫ້ C2V2 ສ່ວນໃຫ້ V ຈາກຄູນຍ້າຍລົງມາເປັນຫານເນາະ ເປັນ V ໃໝ່ນີ້. ສະແດງວ່າ C ຈຶ່ງເທົ່າກັບ C1 ແມ່ນຫຍັງ? C1 ແມ່ນຕົວນີ້ 0.1 ຄູນໃຫ້ V1 ແມ່ນ 0.05 ແມ່ນບໍ່? ບວກໃຫ້ C2 ແມ່ນ 0.20 ຄູນໃຫ້ V2 ແມ່ນ 0.1 ທັງເບິດນີ້ຫານໃຫ້ V ໃໝ່ແມ່ນຕົວນີ້ 0.05 ເນາະ. ບາດນີ້ C ຈຶ່ງເທົ່າກັບ ເອົາອັນນີ້ຄູນອັນນີ້ ເອົາຕົວນີ້ຄູນຕົວນີ້ກ່ອນ ແລ້ວກໍເອົາຕົວນີ້ຄູນຕົວນີ້ ແລ້ວຈຶ່ງເອົາສອງຕົວນີ້ມາບວກກັນເນາະ. ເຮັດຕາມຫຼັກການຄະນິດສາດເນາະ ເຮົາຕ້ອງຄູນຢູ່ໃນວົງເລັບນີ້ກ່ອນ ຄູນໃນວົງເລັບ ແລ້ວຈຶ່ງເອົາສອງຕົວນີ້ມາບວກກັນ ແລ້ວຈຶ່ງຫານເນາະ. ອັນນີ້ຄູນອັນນີ້ອອກຢູ່ 0.005 ບວກໃຫ້ ຕົວນີ້ອອກຢູ່ 0.02 ເນາະ ສ່ວນໃຫ້ 0.05 ອອກຢູ່ C ນະ ອອກຢູ່ 0.5 ໂມນຕໍ່ລິດເນາະ. ອັນນີ້ແມ່ນຂໍ້ສອງ ບໍ່? ສະແດງວ່າ ທາດລະລາຍເນາະ ຖ້າວ່າເຮົາຕື່ມນ້ຳອີກ 50 ມິນລີລິດເນາະ ເຮົາຈະໄດ້ທາດລະລາຍທີ່ມີຄວາມເຂັ້ມຂຸ້ນເປັນໂມລາແມ່ນ 0.5 ໂມນຕໍ່ລິດເນາະ. ອັນນີ້ແມ່ນຂໍ້ສອງ ອັນນີ້ແມ່ນຂໍ້ສອງ ຂໍ້ສອງ ອອກຢູ່ 0.5 ໂມນຕໍ່ລິດ.